ພໍໄດ້ຍິນສຽງໝາກະແລັງເນາະ ເວລາໄປລ້ຽງງົວລ້ຽງຄວາຍເນາະ. ໂອ້ ໄດ້ຄວາຍຫຼາຍເນາະ ຫົກໂຕ. ຫົກໂຕ ບໍ່ໄດ້ຫຼາຍແຫຼະ. ກໍເຂົ້າຄອກເນາະ. ຊື່ນີ້ເດີຜູ້ສາວ. ໃຜເນາະ ຊື່ໄຊ. ໄຊຫຼືໄຊ? ໄຊ. ສາວໄຊ. ໂດຍ. ສາວໄຊ ໂອ້ ໜ້າຮັກຫຼາຍພີ່ນ້ອງເນາະ. ສາວບ້ານປ່ານີ້ກໍເຫັນ ສ້າງຄອບຄົວແລ້ວບໍ່? ຍັງບໍ່ທັນມີແຟນ ຍັງໂສດຢູ່. ແມ່ນ. ສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ທີ່ຊີວິດຄົນໄທບ້ານພີ່ນ້ອງ. ວິດີໂອນີ້ກໍເຮົາມາຕໍ່ທີ່ໝູ່ບ້ານສົມສີເນາະ ເມືອງອາດສະພອນ ແຂວງສະຫວັນນະເຂດ ສປປ ລາວ ເຊິ່ງຕັ້ງຢູ່ໃນທາງເລກ 10 ນະທຸກຄົນນະ. ມາທາງເຊໂນກໍໄດ້ ມາທາງວິລະບູລີກໍໄດ້ເນາະ. ເປັນໝູ່ບ້ານຊົນນະບົດທີ່ໜ້າທ່ຽວຊົມພີ່ນ້ອງ ຊົນເຜົ່າບລູທຸກຄົນເນາະ. ເຮືອນຊານມີແຕ່ໄມ້ແປ້ນ. ນີ້ເລົ້າເຂົ້າເຂົາເຈົ້າເນາະ ນີ້ເນາະ ເປັນຊົງແບບດັ້ງເດີມເນາະ. ເປັນສວນຜັກ ສ່ວນຫຼາຍກໍໄດ້ກໍເຂົາຈະຈ້າງເຂົາຖັງເອົານະ ທຸກຄົນນະ ໂຮມເງິນຖັງເອົາເນາະ ນີ້ເນາະ. ປູກມັນ ອາຊີບຫຼັກໆກໍປູກມັນ ເຮັດນາ ເຮັດໄຮ່ ເຮັດສວນເນາະ ເນາະ. ນ້ອງມາແຕ່ໄຮ່ແຕ່ນານະທຸກຄົນນະ ເນາະ ແບະພື້ນມານຳເນາະ. ອັນນີ້ໄດ໋ພີ່ນ້ອງເອີຍ ແບະໂຫຼແບະພື້ນມານຳເນາະ. ມາແຕ່ໄຮ່ແຕ່ສວນ ບາງເທື່ອຄົນກໍແກ່ ແກ່ໃສ່ນະເນາະ. ຄົນກໍແກ່ໃສ່ລົດໄຖນະທຸກຄົນນະ ເນາະ. ບາງເທື່ອແກ່ໃສ່ລົດໄຖ ຄືເວົ້າແຫຼະພີ່ນ້ອງ ເພິ່ນເລີກໄດ້ລົດໄຖ ເພິ່ນເລີກບໍ່ໄດ້ລົດໄຖກໍແບະເອົາເນາະ ແບະມາ. ຍັງໃຊ້ຜ້າໄມ້ເຫເນາະເພິ່ນເນາະ. ນີ້ໝໍ້ອຸເຂົາເຈົ້ານີ້ພີ່ນ້ອງ ໝໍ້ເຊີນ້ຳກິນເນາະ. ຍັງໃຊ້ນ້ຳເຢັນນະ ເປັນນ້ຳເຢັນເນາະ ເພາະວ່າບໍ່ມີຕູ້ເຢັນເນາະ. ແຖວຊົນນະບົດນີ້ເຂົາຈະໃຊ້ໝໍ້ອຸເດີທຸກຄົນເນາະ. ຄຸກໍຄຸໂຍມເນາະ ໃຊ້ດົນທົນທານເນາະ. ເຮັດເພື່ອກິນ ໄດ້ຊ່າງກິນແລງນະ. ກຳລັງຊິໜຶ້ງເຂົ້າບໍ່? ກຳລັງຊິໜຶ້ງເຂົ້າເນາະ. ຊາວບ້ານພີ່ນ້ອງ ເຮັດເພີຜູ້ສາວ ຮະ ຮະ ຄືວ່າປັດເຮືອນຢູ່ ຫຼົບແລ້ວຜູ້ສາວກໍໄດ້ ຊື່ແນວນັ້ນແຫຼະ. ເອີຍ ຜູ້ສາວໄດ້ໂພແລ້ວ ໄດ້ໂພແລ້ວບໍ່? ພີ່ນ້ອງເນາະ ອັນນີ້ເປັນອັນໝໍ້ອຸນະພີ່ນ້ອງເນາະ ນີ້ເນາະ ໝໍ້ອຸ ທີ່ໃຊ້ນ້ຳກິນເນາະ ໃຊ້ນ້ຳກິນບໍ່? ມັນເຢັນດີເນາະ. ລາວກຳລັງຊິໜຶ້ງເຂົ້ານະພີ່ນ້ອງ ຍາມແລງນີ້ເນາະ. ມຸງດ້ວຍຫຍ້າແລ້ວກໍໄມ້ສົມກັນນະ ສົມປະສານກັນທຸກຄົນ. ຢ່າງນີ້ອາບນ້ຳອາບໃນບໍ່ໄດ້ລົງເຊແລ້ວທຸກຄົນເນາະ. ໃຊ້ວິຖີແບບຊາວບ້ານ ແຕ່ວ່າມີການປ່ຽນແປງໄປນຳເນາະ. ເຈົ້າເຂດນີ້ກໍໄດ້ ງຽບສະຫງົບດີທຸກຄົນເນາະ. ກໍສະດວກສະບາຍໄປອີກແບບເນາະ. ຕົ້ນໝາກໝີ່ບັກໃຫຍ່ ໄວ້ໃຫ້ພີ່ນ້ອງໄດ້ມາຕິດຕາມຊົມພາບບັນຍາກາດເນາະ. ເປັນອັນແອ້ມດ້ວຍແປ້ນເນາະ ຫຼັງເຮືອນ ເຮືອນເຂົາເຈົ້າເນາະ ສ່ວນຫຼາຍເນາະ ແອ້ມດ້ວຍແປ້ນ ມຸງດ້ວຍກະເບື້ອງນີ້ ເຂົາເຮັດແບບນີ້ນີ້ ສັດຈະຂຶ້ນບໍ່ໄດ້ນະພີ່ນ້ອງນີ້ເນາະ. ງົວແບ້ຈັ່ງຈະຂຶ້ນບໍ່ໄດ້ນະ. ເຂົາເຈົ້າກໍໃຊ້ໝໍ້ອຸໝໍ້ນ້ຳນີ້ເນາະ ມັນເຢັນໄດ໋ທຸກຄົນນີ້ເນາະ. ເຂົາເຮັດບ່ອນໄວ້ຄະແນເນາະ ປິດດ້ວຍຜ້າກະປິດ ຖັງຕ່າງໆເນາະ ມັນຈະເຢັນໄວ້ກິນເນາະ. ນຳມາໄວ້ດື່ມໄວ້ໃຊ້ເນາະ. ໂອ້ ກວ້າງ 100 ປາຍຫຼັງຄາໝູ່ບ້ານນີ້ພີ່ນ້ອງເນາະ. ສ່ວນຫຼາຍຈະເປັນຜາພະ ຫຼື ຜາໄມ້ເຮນະທຸກຄົນນະ ໃນໝູ່ບ້ານເຂົາເຈົ້ານີ້ເນາະ ເປັນບ້ານທີ່ຍັງບໍ່ໃຫຍ່ປານໃດເນາະ ອັນຫຼັງຄາເນາະ ຍັງບໍ່ໃຫຍ່ປານໃດເນາະ. ບ້ານນີ້ຊິໃຫຍ່ແລ້ວພີ່ນ້ອງ 100 ປາຍຫຼັງຄາ 170 180 ເນາະ. ນີ້ເຂງເຂົາເຈົ້າໃນຍາມມີງານ ເຂົາເຈົ້າເອົາໄປນຳໃຊ້ເນາະ ພັກລາບພັກນະ ຍາມບໍ່ມີງານກໍມາປະໄວ້ຊານເລົ້າທຸກຄົນເນາະ ມາປະໄວ້ຊານເລົ້ານະທຸກຄົນນະ. ເຮືອນຫຼັງນີ້ກໍມີຄົນຢູ່ຢູ່ທຸກຄົນເນາະ ເນາະ. ອັນນີ້ເປັນອັນຫຼ້າອິ້ວພາຍນະທຸກຄົນ ສະໄໝຕະກີ້ເນາະ ເພິ່ນຈະເອົາມານຳໃຊ້ເນາະ ຫຼ້າໃກ້ຊິຕຳຫຸຫຍັງ ໄວ້ອິ້ວພາຍນະ ເອີ້ນວ່າຫຼ້າເນາະ ເດກີ້ເພິ່ນພີ່ນ້ອງເນາະ. ໄວ້ພີ່ນ້ອງມາຕິດຕາມຮັບຊົມເນາະ. ເຮືອນແບບຊົງບູຮານດັ້ງເດີມເນາະ ພີ່ນ້ອງເອີຍ ພາບບັນຍາກາດ. ແຕ່ວ່າໝູ່ບ້ານແຫ່ງນີ້ກະຕັ້ງຢູ່ແຄມພູເຂົາເດີພີ່ນ້ອງ ພູຊ້າງແຮ່ນະ ພູຊ້າງແຮ່ເນາະ. ງົວຄວາຍກະລ້ຽງແບບທຳມະຊາດ ແຊວໆຢູ່ທຸກຄົນເນາະ. ຍາມແລ້ງມາກໍຈະໄລ່ມາພຸ ໄລ່ມາພຸແລ້ວທຸກຄົນນີ້. ວິວຍາມແລ້ງງາມຫຼາຍນະທຸກຄົນນະ. ງົວເຂົາເຈົ້ານີ້ບາງຄົນກໍເລີ່ມພຸແລ້ວນະ ເພາະວ່າຮອດຍາມໄຮ່ຍາມນາເລີຍນະ ມາລ້ຽງໄປນຳນະທຸກຄົນນະເນາະ. ພາບບັນຍາກາດເນາະ ໃຫ້ພີ່ນ້ອງມາຕິດຕາມຮັບຊົມພີ່ນ້ອງ ມາແຕ່ລ້ຽງງົວລ້ຽງຄວາຍ ຍາມຄ່ຳໆ ຫຼັກໆກໍຈະແຂນໝາກແລັງເນາະ ແຂນໝາກແລັງໃສ່ພີ່ນ້ອງ ພໍໄດ້ຍິນສຽງໝາກແລັງເນາະ ເວລາໄປລ້ຽງງົວລ້ຽງຄວາຍເນາະ ເພາະວ່າໄລ່ມາມັນກະສະດວກສະບາຍເນາະ ເນາະພີ່ນ້ອງເນາະ. ຄວາຍເຂົາເຈົ້ານີ້ມັນເກີກຕົມມາເດ້ທຸກຄົນ ເກີກຕົມມາເນາະນີ້ເນາະ. ເກີກຕົມມາ ໂອ້ ໄດ້ຄວາຍຫຼາຍເນາະ ຫົກໂຕ ຫົກໂຕ ມັນໄດ້ຫຼາຍແຫຼະ ໄລ່ເນາະ ຫຼາຍຄົນນີ້ພີ່ນ້ອງ. ອໍ ພີ່ນ້ອງ ບໍ່ເຫັນແຕ່ຫາງ. ອໍ ລາວໄດ້ແລ່ນບັກໃຫຍ່ພີ່ນ້ອງເອີຍ ຍໍຂຶ້ນກໍໄດ້ ຮະ ງົວເຂົາເຈົ້ານີ້ແບບສະບາຍນະ ລ້ຽງຢູ່ແຖວບ້ານກໍໄດ້ພີ່ນ້ອງ ແຖວບ້ານແຖວເຮືອນເນາະ. ຫຼັງຄາເພິ່ນກໍແອ້ມມຸງດ້ວຍແປ້ນເນາະ ແປ້ນຊັ້ນດີນະທຸກຄົນນະ ເນາະ. ເຮັດຊຳຊານີ້ບໍ່ ໝ່ອງເຂົາເປັນແຫຼ່ງຫາຢູ່ຫາກິນເນາະ ແຄມເຊບາຍນະພີ່ນ້ອງ. ເຮັດເລີຜູ້ສາວນະ ເກີໝູບໍ່? ເອີ ຜູ້ສາວຊິເກີໝູພີ່ນ້ອງ ກຳລັງຊິເກີໝູບໍ່ນີ້? ຖ້າພີ່ເລີຍຊິຖ້ານ້ຳບໍ່? ເອີ ຈະໄດ້ຈັກເກີ? ເອີ ໝູຕົວດຽວນີ້ບໍ່? ແມ່ນ ເອີ ຍາມກາງເວັນລະປ່ອຍບໍ່? ຕອນແລງລະເອົາເຂົ້າເລະເຄາະມັນບໍ່? ແມ່ນ ວ່າມາແຕ່ຊິເລີກຄືແຕ່ແຕ່ນີ້ນະ ຢູ່ເຮືອນນີ້ແຫຼະ ແຕ່ມັນຮ້ອນເນາະ ມັນຮ້ອນ. ຄວາຍເຈົ້າບໍ່ນີ້ນະ? ໂອ້ ຊາລ້ຽງຄວາຍພ້ອມເດີພີ່ນ້ອງ ບໍ່ແມ່ນເທົ່າລ້ຽງໝູເນາະ ຂ້ອຍບໍ່ໄດ້ລ້ຽງ ຜູ້ເລີຈະລ້ຽງເຂົາ ອ້າຍເອີຍນ້ອງ ເຂົາອີ່ພໍ່ລ້ຽງມານະ. ເອີ ຄ່ຳມັນລະໄລ່ມາຜູກບໍ່? ຢ້ານມັນຂຶ້ນພູບໍ່ ຈຶ່ງເອົາມາຜູກໄວ້ນະ? ມັນມີຂຶ້ນດອກ ຢ້ານມັນກິນເມັນຕົ້ນເຂົາ. ເອີ ຢ້ານມັນກິນເມັນຕົ້ນ ຄັນລະຈຳເປັນໄດ້ລ້ຽງ. ອັນໂງ່ເຂົາຍາບໆແຖວກາງບ້ານເດ້ຊະ ຄືບໍ່ເຫັນຢ້ານກິນຊະ? ອັນນັ້ນເຂົາຈັກໜ້ອຍເຂົາກໍເຂົ້າຄອກເນາະ. ຊື່ນີ້ເດີຜູ້ສາວ ໃຜເນາະ ຊື່ໄຊ ສາວໄຊ ວ່າໄຊຫຼືໄຊ? ໄຊ ສາວໄຊ ໂດຍ ເອີ ສາວໄຊ ໂອ້ ໜ້າຮັກຫຼາຍພີ່ນ້ອງເນາະ. ສາວບ້ານປ່ານີ້ກໍເຫັນ ສາວກຳລັງເກີໝູດຸໝັ່ນເດ້ ສາວຊົນນະບົດບ້ານເຮົານີ້ເນາະ. ໜຶ້ງເຂົ້າສຸກແລ້ວບໍ່? ໄດ້ຫຍັງໃຫ້ກິນສູ່ເຂົາອີ່ພໍ່ອີ່ແມ່ມື້ແລງ? ບໍ່ມີ ຍັງມີມີຢູ່. ໂອ້ ບໍ່ໄດ້ໜໍ່ໄມ້ມາບໍ່ຊະ? ບໍ່ໄດ້ໄປຫາ? ບໍ່ ບໍ່ໄດ້ໄປຫາ. ເຫັນວ່າໄປຫາໜໍ່ໄມ້ມາ. ບໍ່. ໝູມັນເຍອະເຫຼືອເກີນແມ່ ໝູນະ. ມັນຍັງບໍ່ທັນໄດ້ຄ່ຳບໍ່? ມັນຊິຄ່ຳປະແລ້ວ. ບໍ່ມີຄ່ຳນະ. ຍັງຮຽນຢູ່ບໍ່ຜູ້ສາວ? ບໍ່. ສາວໃສ ອອກຮຽນມໍໃດ? ບໍ່ໄດ້ຮຽນນະ. ນຳມີແຕ່ບໍ່ໄດ້ຮຽນ ຄືວ່າແນວເລີຍເດ້. ອ້າວ ກໍບໍ່ໄດ້ຮຽນແທ້ເນາະ ເຮັດແນວເລີຍ. ບໍ່ໄດ້ເຂົ້າຫ້ອງ ປ.1 ເລີຍ. ບໍ່ໄດ້ຄິດຈະເຂົ້າບໍ່ ເລີຍວ່າບໍ່ໄດ້ໂອກາດຮຽນຄືເຂົາ. ບໍ່ໄດ້ໂອກາດຮຽນ ເຮັດວຽກ. ເຮັດວຽກຊ່ວຍພໍ່ຊ່ວຍແມ່ເນາະ. ແມ່ນ. ຕົກກ້າຕົກບຸ້ງແລ້ວລະບໍ່? ແລ້ວແລ້ວ ແລ້ວມື້ນີ້ແຫຼະ. ສ່ວນຫຼາຍຢູ່ນາ ນາຈະຢູ່ທາງໃດຊະ? ພຸ້ນແຫຼະ ນາເພິ່ນ. ແຄມພູພຸ້ນ. ໂດຍ. ໂອ້ ຄັກອີ່ຫຼີ ແຄມພູສັງແຮ່ ວິວຄືຊິງາມເນາະ. ມື້ໜ້າພາໄປເບິ່ງເດີ. ໄປ. ມື້ນີ້ມັນຄ່ຳແລ້ວ ໄປບໍ່ໄດ້ແລ້ວ. ພາໄປເບິ່ງບັນຍາກາດແນວນາສາວໃສພີ່ນ້ອງ. ແຄມພູສັງແຮ່ພຸ້ນເນາະ ວິວຄືຊິງາມຫຼາຍເນາະ. ບໍ່ໄດ້ຖ່າຍລົງຕິກຕັອກບໍ່? ບໍ່. ຢູ່ນີ້ກໍມີສັນຍານບໍ່ ຢູ່ບ້ານເຈົ້ານີ້ກໍ? ມີ. ອໍ ສັນຍານຫຼັກຫຍັງມີ? ຫຼັກ 5 ຫຼັກ 7. ຫຼັກ 9 ແລ້ວບໍ່ມີບໍ່? ບໍ່ມີປານໃດ ຫຼັກ 9. ມີສ້າງຄອບຄົວແລ້ວບໍ່? ຍັງບໍ່ທັນມີແຟນ ຍັງໂສດຢູ່. ແມ່ນ. ໂສດນີ້ມາໄດ້ຈັກປີແລ້ວ? ໂອ້ ຫຼາຍປີ. ຈັກປີແລ້ວຊະດຽວນີ້? 13 ປີ. 14 ປີ 15 ປີນະພີ່ນ້ອງ. ສາວໃສອາຍຸ 15 ປີເນາະ. ມື້ນີ້ກໍດີມົກດີໃຈຫຼາຍ ໄດ້ມາເຫັນສາວໃສເນາະ ທີ່ໝູ່ບ້ານເຂດຊົນນະບົດນະພີ່ນ້ອງ ບ້ານສົບເຊເນາະ. ມາເຫັນດອກໄມ້ບານກາງປ່າ ພີ່ນ້ອງ ນາແຄມພູເນາະ. ລາວກຳລັງຊິເກີໝູເນາະ ຄວາມດຸຄວາມໝັ່ນ ຫຼັງຈາກໜຶ້ງເຂົ້າແລ້ວເນາະ ບໍ່ມີແນວກິນມື້ແລງຢູ່ ມາເກີໝູເນາະ. ໃຜພໍ່ແມ່ບໍ່ທັນມາແຕ່ນາບໍ່? ແຕ່ໄລ່ຄວາຍມາແລ້ວໄປນາອີກບໍ່ຊັ້ນນີ້? ມັນມາເອງນີ້ນະ. ມັນມາເອງເລີຍ ເຈົ້າຜູກໄວ້? ແມ່ນ. ມັນເຄີຍມາແລ້ວເນາະ ເຄີຍມາແລ້ວ ມັນຈະມາແລ້ວເນາະ. ໝູກະຕຸ້ຍລຸຍງາມເລີຍ ໝູເຈົ້າເນາະ. ຂາຍຄືຊິລາຄາແພງແຕ່ລະເດືອນເນາະ. ຫຼືວ່າແຕ່ງຜູ້ບ່າວ ລ້ຽງໄວ້ແຕ່ງຜູ້ບ່າວບໍ່? ມີ. ລ້ຽງໄວ້ເອົາແນວພັນມັນ. ລ້ຽງໄວ້. ວ່າລ້ຽງແນວພັນມັນ. ໄປຕະຫຼາດຕະລີ ໄປທາງໃດຊະ? ຢູ່ບ້ານເຮົານີ້ ມັນໄກຕະຫຼາດນະ. ຢູ່ຈຸເມືອງວັງພຸ້ນ. ຢ່າວ່າໄປເມືອງອັດສະພອນ ມັນໄກໂພດເນາະ. ໄປຕະຫຼາດແກ້ງມຸມນີ້ກັບຈຸເມືອງວັງ ໂຕໃດໄກກວ່າກັນນີ້? ໂຕນີ້ແຫຼະ ອັນນັ້ນຄື ຄືວ່ານະ ຕະຫຼາດຈຸຊຸມນີ້ບໍ່? ແມ່ນ. ສະແດງວ່າທາງຂ້ອຍມານີ້ໄກກວ່າເນາະ. ກໍດີມົກດີໃຈຫຼາຍໆເນາະ ຂອບໃຈຫຼາຍໆທີ່ໄດ້ລຶ້ງໄດ້ເຄີຍເນາະ. ສາວໃສ ສາວຄົນງາມ ສາວບ້ານປ່າພີ່ນ້ອງ ສາວເຜົ່າບູລູຍິ້ມຫວານເນາະ. ແລ້ວມາສຳຜັດຕົວຈິງ ນຳສະເໜີວິຖີຊີວິດເລື່ອງລາວຂອງຜູ້ສາວເຂດຊົນນະບົດນະພີ່ນ້ອງ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ຍັງບໍ່ທັນມີແຟນນະ ຖ້າພີ່ນ້ອງຝັ່ງໄທຝັ່ງລາວ ຫຼືຕ່າງປະເທດທາງສະຫະລັດເນາະ ຢາກມາສຳຜັດຕົວຈິງ ຢາກມາຫຼິ້ນມາລຶ້ງມາເຄີຍນຳເຈົ້າຊິໄດ້ບໍ່? ໄດ້. ເຂົາຢາກມາຢ້ຽມມາຢາມນະ. ໄດ້. ໄດ້ເນາະ ຍິນດີຕ້ອນຮັບເນາະ. ໂດຍ. ຖ້າວ່າເຂົາສົນໃຈຢາກເປັນແຟນເປັນຫຍັງໄດ້ຊະ ໄດ້ບໍ່? ໄດ້. ສົມມຸດອາຍຸຫຼາຍເດ້? ຫຼາຍກະ ຄັນມັກກັນແບບໃດກໍບໍ່ເລືອກນະ. 50 ປີກໍຮັບໄດ້ເນາະ. ໄດ້. FC ທາງຝັ່ງໄທເນາະ ຖ້າສົນໃຈເພິ່ນວ່າຮັບໄດ້ເນາະ ຍິນດີຕ້ອນຮັບສະເໝີເນາະ. ແຕ່ວ່າບ້ານລາວນີ້ບ້ານຊົນນະບົດເດ້ພີ່ນ້ອງ ຫ່າງໄກຈາກຕົວເມືອງເນາະ ເສັ້ນທາງນີ້ເປັນທາງແດງ ສາວບ້ານປ່ານະ ບໍ່ຄ່ອຍໄດ້ໄປຕົວເມືອງພໍເທົ່າໃດ ໄປຮອດແຕ່ ເຄີຍໄປບໍ່ເມືອງວິລະເພິ່ນກະ? ເຄີຍ. ເຄີຍໄປເນາະ ເຄີຍຢູ່ເນາະ. ເຄີຍໄປເຮັດວຽກ. ໄປເຮັດວຽກ ໄປເຮັດງານແຕ່ເກົ່າ. ແມ່ນ. ໂຮງຮຽນກໍຈົນບໍ່ໄດ້ເຂົ້າແຖວຊົນນະບົດນີ້ພີ່ນ້ອງເອີຍ ນີ້ບໍ່ໄດ້ສູ່ເຂົ້າຊ້ຳເນາະ ອາຍຸຫາກະ 15 ປີ ຍັງບໍ່ທັນຈະໄດ້ຜົວບໍ່? ໄດ້ຢູ່ ແຕ່ມີໄດ້ຜູ້ເອົາ. ມີໄດ້ຜູ້ເອົາເນາະ. ດຽວຊິຕໍ່ຜູ້ບ່າວຝັ່ງໄທໃຫ້ເນາະ. ມັນເຍີະເຫຼືອເກີນແມ່. ເອົາ ຄືວ່າຈັກໜ້ອຍກ່ອນ ເປັນແນວໃດລະ ເກີແລ້ວແຫຼະ ຊິເບິ່ງນີ້. ຫ້ຳມັນຍັງໄດ້ຢູ່. ຍັງຖ້າຫ້ຳ. ເຂົາຍັງສີຢູ່ ເອົາເຂົ້າໄປສີເຮືອນເຂົາບໍ່? ໂດຍ. ພໍແລ້ວ ຫ້ອງນ້ຳຈະບໍ່ທັນໄດ້ບໍ່? ໄດ້ແລ້ວ. ໂອ້ ແນວນັ້ນແຫຼະເຮືອນເຂົາກະ ຄວາຍລາວນີ້ຈົບຫຼາຍເດ້ ຄວາຍສາວໄຊນີ້ພີ່ນ້ອງ ຄ່ຳມານີ້ມັນຈະມາເອງເນາະ. ໂດຍ. ມາເອງແຫຼະ ຜູກໄວ້ໂລດ ມື້ເຊົ້າແຫຼະ 8 9 ໂມງແລ້ວປ່ອຍ. ແມ່ນ ປ່ອຍ. ຄ່ຳແລ້ວມັນມາ. ໂອ້ຍ ຈົບແລ້ວເນາະ ຄວາຍເຈົ້ານີ້ເນາະ ພໍລ້ຽງເນາະ ລ້ຽງເອົາແນວພັນມັນຫຼາຍໆເດີ. ໂດຍ. ເປັນຕາສະອອນແລ້ວນີ້ ສະຄັກອີ່ຫຼີ. ຄຸໂຍມນະ ແຕ່ເຈົ້າຍັງນ້ອຍພຸ້ນບໍ່? ແມ່ນຕິ ຂ້ອຍຍັງນ້ອຍພຸ້ນແຫຼະ. ໃຫຍ່ມາແລ້ວຍັງເຫັນຢູ່ເນາະ. ເຫັນ. ເລົາເຈົ້າໃຫຍ່ເດເນາະ ປີໜຶ່ງໄດ້ຈັກຊອບບໍ່? ໄດ້ຫຼາຍຢູ່ບໍ່? ໂອ້ ມີຫຼາຍນະ 50-60 ນີ້ນະ. 50-60 ພໍແຕ່ກຸ້ມກິນ. ແມ່ນ. ບໍ່ໄດ້ຂາຍເນາະ ພໍແຕ່ກຸ້ມກິນ. ນາທົ່ງດຽວບໍ່? ໂດຍ ນາທົ່ງດຽວ. ອ້າຍນ້ອງຄອບຄົວມີຈັກຄົນຊະ ທັງພໍ່ທັງແມ່ນະ ລວມໝົດນະ ຮອດບໍ່ຫ້າຄົນ? ກາຍ. ກາຍ. ເຈົ້າເປັນລູກສາວຫຼ້າບໍ່? ບໍ່ ລູກສາວກາງ. ລູກສາວກາງ. ແມ່ນລູກສາວຫຼ້າ. ລູກສາວກາງເນາະ. ຄ່າດອງແພງບໍ່ຢູ່ບ້ານນີ້? ຈັກແຫຼະ. ຮະ? ອີງຕາມທີ່ກະບໍ່ແພງ 40-50 ລ້ານນີ້ນະ. 40-50 ລ້ານ. ໂດຍ. ຄ່າດອງ 40-50 ລ້ານເນາະ ສາວໄຊວ່າເນາະ. ມີຄຳພ້ອມບໍ່? ມີ. ຄຳກໍມີເນາະ ແຕ່ວ່າໝູນີ້ມີຢູ່ແລ້ວ ຮີດນີ້ເນາະ. ມີ. ໝູນີ້ມີຢູ່ແລ້ວພີ່ນ້ອງ. ເງິນຄຳແກ້ວຊ້ຳບໍ່ຄ່ອຍນອນ ບໍ່ຮອດພຸ້ນບໍ່? ກໍບໍ່ຮູ້ແຫຼະ. ບໍ່ຮອດເນາະ. ມາເຫັນສາວໄຊງາມຫຼາຍພີ່ນ້ອງເນາະ ກໍດີມົກດີໃຈຫຼາຍໆ ໄດ້ລຶ້ງໄດ້ເຄີຍເດີ. ໂດຍ. ແລ້ວກໍມາຢາມມາແວ່ແຫຼະ ເທື່ອໜ້າເທື່ອໃນເນາະ ພີ່ນ້ອງຝັ່ງໄທຝັ່ງລາວເນາະ ຢາກມາສຳຜັດກັບສາວໄຊເນາະ ທີ່ບ້ານສົບເຊເນາະພີ່ນ້ອງ ສາວຊົນນະບົດ ສາວບ້ານປ່າເນາະ. ມາເຫັນດອກໄມ້ບານກາງປ່າມື້ນີ້ ເພິ່ນກໍຍັງບໍ່ທັນມີແຟນເນາະ ຍັງໂສດຢູ່ພີ່ນ້ອງເອີຍ. ຜູ້ໃດສົນໃຈກໍທັກມາໄດ້ເນາະ. ເຟສບຸກເປັນຫຍັງໄດ້ຫຼາຍ ບໍ່ໄດ້ໃຊ້ບໍ່? ຊື່ໃນເລີເຟສບຸກນະ ສາວໄຊບໍ່? ຫຼາຍນະ ມີຢູ່ບໍ່ນະ? ມີຢູ່ບໍ່? ເອົ້າ ສົມມຸດຝັ່ງ FC ທາງຝັ່ງໄທເຂົາສົນໃຈ ຊິຕິດຕໍ່ທາງໃດຈ້ະບັດນີ້? ໃຫ້ຂ້ອຍມາຫາຢູ່ພີ້. ແມ່ນ. ເອົ້າ ຂ້ອຍມາໃໝ່. ໂດຍ. ພີ່ນ້ອງສົນໃຈເນາະ ລາວວ່າຢ້ານຖືກຕົວະຕົ້ມນະ ຄັນຊິເອົາໃຫ້ມາລ່ຳມາລອຍເນາະ ຕ້ອງມີຜູ້ສົນໃຈທັກມາກ່ອນວ່າຊັ້ນ. ຢູ່ບ້ານເນາະ ມື້ນີ້ບໍ່ໄດ້ໄປໃສ ມັນຮ້ອນຫຼາຍເນາະ. ໄປແລ້ວມື້ເຊົ້ານີ້ ໄປສັກກາ. ໄປສັກກາແລ້ວເລີຍ ສັກການະ? ແລ້ວມື້ນີ້ແຫຼະ ແລ້ວລະກໍເມືອ. ຢູ່ນານະ? ໂດຍ. ມີແຕ່ສັກເອົາເນາະ ພີ່ນ້ອງແຖວນີ້ເນາະ. ແມ່ນ ສັກເອົາ. ມັນຫຼົກງ່າຍບໍ່? ງ່າຍ. ຢ້ານວ່າໄຖຄາດຫວ່ານເອົາໂລດ. ບໍ່ ບໍ່ແມ່ນອັນນັ້ນ ສັກເອົາ. ສົນໃຈຊິເປັນສະໃພ້ຝັ່ງໄທຢູ່ບໍ່? ເປີດໃຈຜູ້ບ່າວຝັ່ງໄທ ຄັນສົນໃຈ. ສົນໃຈຢູ່. ສົນໃຈຢູ່ເນາະ. 50 ປີກໍຮັບໄດ້ເນາະ ຄະແນນຈິງໃຈຕໍ່ກັນເນາະ. ຊາວເຜົ່າບູລູພີ່ນ້ອງ ເວົ້າເປັນບໍ່ພາສາລາວເທິງກະ? ເປັນ. ພາສາລາວກໍເປັນເນາະ ສະບາຍເນາະ ເຈົ້າໄດ້ຫຼາຍພາສາເນາະ. ພາສາລາວຊື່. ງາມຫຼາຍພີ່ນ້ອງ ມາເຫັນສາວບ້ານປ່ານີ້ເນາະ. ໂອ້ຍ ດີມົກດີໃຈຫຼາຍໆພີ່ນ້ອງ ຂອບໃຈທີ່ໄດ້ລຶ້ງໄດ້ເຄີຍເນາະ. ໝູມັນເຍອະນະພີ່ນ້ອງ ແຕ່ມັນຖ້າຫ້ຳເນາະ ຍັງສີເຂົ້າຢູ່. ອີແມ່ບໍ່ໄປສີເຂົ້ານະ? ອີພໍ່ໄປສີເຂົ້ານະ? ໂດຍ. ເຈົ້າບໍ່ໄດ້ເຄີຍໄປສີເທື່ອບໍ່? ອຸ້ມບໍ່ແພ້ ອຸ້ມບໍ່ເຂົ້າແພ້. ເອົ້າ ຄືບໍ່ຊຸກຊະລໍໄປຊະ ລໍບໍ່ມີ? ລົດໄປ. ຂີ່ລົດ ຂີ່ໃຊ້ລົດໄຖນັ້ນບໍ່? ແມ່ນ. ແຕ່ພໍ່ມັນຍັງວ່າງເນາະ. ໂອ້ ລົດຈັກກໍມີເນາະເຈົ້າເນາະ. ລົດຈັກຄັນໜຶ່ງບໍ່? ໂດຍ. ກັບລົດຖີບໄຟຟ້າຄັນໜຶ່ງເນາະ. ພໍໄປພໍມາ ໄປຫັ້ນໄປນີ້ໄດ້ເນາະ ຫັ້ນຍັງບໍ່ຄູ່ກັນເນາະ. ລາວກໍຍັງຄ່ອນຂ້າງລຳບາກຢູ່ພີ່ນ້ອງເອີຍ. ເດີ ກະເອົາໃຈຊ່ອຍເນາະ ໃຈຊ່ອຍສາວໃສເດີພີ່ນ້ອງເດີ ສາວບ້ານປ່າເນາະ ຍິ້ມຫວານເນາະ ເຮັດເລີຍ ຍັງມີໄດ້ລົດຂີ່ເປັນຂອງຕົວເອງ ລົດຮ່ວມເນາະ ຢູ່ເຮືອນເນາະ ແມ່ນບໍ່? ແມ່ນ. ຫຼືວ່າເຈົ້າຊື້ເອງບໍ່ລົດນະ? ບໍ່ ລົດຮ່ວມ. ລົດຮ່ວມ. ພໍ່ແມ່ຊື້. ຈົນບໍ່ໄດ້ເກີໝູພີ່ນ້ອງເອີຍ. ອ້າວ ບ່າວວິຖີຊີວິດຄົນໄທບ້ານເນາະ ມາຫາກະ ຜູ້ສາວກະດີອົກດີໃຈ ຍິ້ມຫວານ ຕ້ອນມາຝາກ FC ພີ່ນ້ອງເນາະ. ຢູ່ພີ້ບໍ່ໄດ້ຕັກນ້ຳແລ້ວດຽວນີ້ເນາະ. ຜູ້ຕັກກະຕັກພຸ້ນແຫຼະ. ຕັກທາງໃດ? ຕັກນ້ຳສ້າງທາງໃດ? ເຈົ້າບໍ່ໄດ້ເຄີຍໄປຕັກເທື່ອບໍ່? ມື້ໜ້າພາໄປຕັກເດີ ມື້ໜ້າເດີ. ເອົາ ມື້ໜ້າ. ຮະ? ເຈັບບ່າ. ເຈັບບ່າແຫຼະ ໄມ່ເຄີຍແຫຼະ. ແມ່ນ. ແຕ່ຂ້າໄດ້ນີ້ ແຕ່ຂ້າຍັງນ້ອຍ ຕັກຢູ່ເນາະ. ຕັກຢູ່ ໃຫຍ່ມາແລ້ວ ໄດ້ນ້ຳສ້າງ ຕັກໄມ່ເປັນແລ້ວ. ຕັກໄມ່ເປັນແລ້ວ ບໍ່ເຄີຍແລ້ວເນາະ. ສາວໄວລຸ້ນພີ່ນ້ອງເນາະ. ເພິ່ນກະດຸໝັ່ນຂະຫຍັນພຽນເນາະ ໜຶ້ງເຂົ້າ ຖ້າຂ້ອຍພໍ່ແມ່ນະ ແຕ່ແນວກິນຍັງບໍ່ມີຢູ່ມື້ນີ້. ຈົງໃຈຊິໄດ້ຈ້ຳແຈ່ວ ລາບກະເຫາະຄັກໆ. ເຂົາໄດ້ແລ່ນມາເດ້ ພໍ່ເຖົ້າໄດ້ແລ່ນໃຫຍ່ນະ ຂອງເອົາລາວອະ ແລ່ນລາວມັດມາ. ລາວຊື້ເອົາຕິ? ບໍ່ ລາວມາ ລາວໄລ່ຄວາຍມາ ພໍ່ເຖົ້າບໍ່ຮູ້ຄືກັນ ຍ່າງເທົ່ານັ້ນ. ໂຕບັກໃຫຍ່ ລາວໄດ້ແລ່ນ. ແຖວນີ້ຄັນພີ່ນ້ອງໄດ້ກໍໄດ້ກິນນຳເລີຍເນາະ ແບ່ງກັນເລີຍເນາະ ແມ່ນບໍ່? ອັນນີ້ຈະເປັນເຮືອນສາວໃສເນາະພີ່ນ້ອງເນາະ. ປະຕູປ່ອງເຢມກໍຍັງບໍ່ທັນໄດ້ເນາະ ໄມ້ແອ້ມກໍແບບບໍ່ໄດ້ກົບເລີຍນະ. ເປັນເຮືອນແບບບ້ານໆ ພີ່ນ້ອງ ດັ້ງເດີມເນາະ. ກໍເລີຍຢາກມາສຳຜັດຕົວຈິງ ມາທ່ຽວມາຊົມເນາະ ຂອງສາວໃສກໍມາໄດ້ເນາະ. ຍິນດີຕ້ອນຮັບ. ເຮືອນຄົວເພິ່ນກໍຍັງໃຊ້ແບບຝາໄມ້ເຮ ໃຊ້ສັບພະໄມ້ໄຜ່ບານນະທຸກຄົນ ແບບບ້ານໆເນາະ ເສົາເຮືອນເສົາຊານເພິ່ນເນາະ. ເປັນວິຖີຊາວບ້ານຂອງເຂົາເຈົ້າເນາະ. ໂອ້ ມີຮອດອັນຈັກປັ່ນເຂົ້າເນາະ ເຄື່ອງປັ່ນເຂົ້າເນາະເຈົ້າເນາະ. ແລ້ວມັນເພແລ້ວບໍ່? ຍັງໄດ້ໃຊ້ງານໄດ້ບໍ່? ໄດ້. ເຈົ້າກໍໄປນຳອີ່ພໍ່ຢູ່ບໍ່ ຍາມປັ່ນເຂົ້ານະ? ກໍໄປ. ໄປເນາະ. ໂອ້ ບໍ່ໄດ້ຢາກເຂົ້າໂຮງຮຽນບໍ່? ຈັ່ງບໍ່ໄດ້ເຂົ້າເລີຍໂຮງຮຽນນະ. ຢາກເຂົ້າຢູ່ ແຕ່ມັນຍັງນ້ອຍ ຕອນນັ້ນມັນມີຢາກຄິດນະຫາເຂົ້າໂຮງຮຽນ. ມື້ໜ້າຊິມາຫາໃໝ່ເດີ. ຂໍຂອບໃຈຫຼາຍໆເດີ ສາວໃສເດີ. ຂອບໃຈເນາະ. ມື້ນີ້ກໍດີອົກດີໃຈຫຼາຍໆ ໄດ້ມາສຳຜັດຕົວຈິງ ວິຖີຊາວບ້ານຂອງຊົນນະບົດນະພີ່ນ້ອງ ເຂດຊົນນະບົດເນາະ. ຫຼັງຈາກອັນຄ່ຳມາແລ້ວກໍໜຶ້ງເຂົ້າເປົ່າໄຟເນາະ. ຖ້າພໍ່ແມ່ນະ ຖ້າມີແນວກິນກໍເຮັດກິນຖ້າເພິ່ນບໍ່? ເຮັດກິນຖ້ານະພີ່ນ້ອງ ເກີໝູ ເກີເປັດ ເກີໄກ່ເນາະ. ແຕ່ມື້ນີ້ຍັງບໍ່ໄດ້ຫ້ຳເນາະ. ແລ້ວກໍຜູກຄວາຍໄວ້ນີ້ ຄວາຍລາວກໍຈົບຫຼາຍນະພີ່ນ້ອງ. ເອົາມາຝາກມາຕ້ອນ FC ພີ່ນ້ອງໝົດທຸກຜູ້ທຸກຄົນເນາະ. ສາວບ້ານປ່າ ສາວໂສດພີ່ນ້ອງ ອາຍຸ 15 ປີເນາະ ສາວໃສເນາະ. ຖ້າພີ່ນ້ອງຝັ່ງໄທ ຫຼື ທາງສະຫະລັດອາເມລິກາເນາະ ຢາກມາທັກທາຍສຳຜັດຕົວຈິງເນາະ ຢາກຊ່ວຍເຫຼືອນ້ອງເນາະ ກໍຕິດຕໍ່ມາໄດ້ພີ່ນ້ອງ. ວິຖີຊີວິດຄົນໄທບ້ານ ຫຼື ພູວົງບ່າວຜູ້ໄທເນາະ. ໃນເລີກກໍຂອບອົກຂອບໃຈຫຼາຍໆເດີ ທີ່ໄດ້ລຶ້ງໄດ້ເຄີຍເດີ. ບາຍບາຍ FC ເດີ ບາຍບາຍ FC ບາຍບາຍ ບາຍບາຍ. ມື້ໜ້າຊິມາຫາໃໝ່ເດີ. ມື້ນີ້ມັນຄ່ຳແລ້ວເນາະ ໃນເລີກກໍຂອບໃຈຫຼາຍໆເດີ.